ພ້ອມໆກັນ ສາມ ສອງ ໜຶ່ງ ຂໍເຊີນຕັດແຖບຜ້າໄດ້ເລີຍ. ຂໍໃຫ້ບັນດາທ່ານຕົບມືຊົມເຊີຍພ້ອມໆກັນອີກຄັ້ງໜຶ່ງ. Congratulations for the grand opening. ເປັນການຢັ້ງຢືນວ່າໂຮງງານການຫຼໍ່ວັດຖຸມີຄ່າລາວສາກົນແຫ່ງນີ້ ການຫຼໍ່ຄຳແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວທີ່ໄດ້ມາດຕະຖານສາກົນ ທີ່ຈະສາມາດຍົກລະດັບມາດຕະຖານຄຸນນະພາບຄຳລາວໃຫ້ເທົ່າທຽມກັບຄຳໂລກ. ແລະ ຕອນນີ້ກໍຂໍອະນຸຍາດໃຫ້ບັນດາທ່ານໄດ້ຮ່ວມຖ່າຍຮູບເພື່ອເປັນທີ່ລະນຶກ. 1 ປີຕໍ່ໜ້າ 5 ປີຕໍ່ໜ້າ ເມື່ອເຮົາມາເວົ້າເຖິງທະນາຄານຄຳລາວນີ້ນະ ເຮົາຊິເຫັນໝາກຜົນໃໝ່ທີ່ໃຫຍ່ກວ່າເກົ່າ ແລະ ເປັນມາດຕະຖານຄຳລາວທີ່ເຮົາມີຄວາມພາກພູມໃຈໃນອະນາຄົດ. ທະນາຄານຄຳລາວນີ້ຖືວ່າເປັນທະນາຄານແຫ່ງທຳອິດທີ່ສ້າງຕັ້ງຂຶ້ນ ແລ້ວເປັນນິມິດໝາຍທີ່ດີ ເຮັດໃຫ້ສັງຄົມລາວເຮົາມີຄວາມຕື່ນຕົວ. ສະບາຍດີ, ຂ້າພະເຈົ້າ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ ໃນນາມຮອງປະທານສະພາບໍລິຫານທະນາຄານຄຳລາວ. ຮູ້ສຶກເປັນກຽດທີ່ໄດ້ເຂົ້າຮ່ວມສະແດງວິໄສທັດ ແລະ ກະຍຸດທະສາດການບໍລິຫານທະນາຄານຄຳລາວ. ທະນາຄານຄຳລາວຄືເຮົາຮູ້ນຳກັນເນາະ ແມ່ນການຮ່ວມກັນສ້າງຕັ້ງຂຶ້ນ ໂດຍມີບໍລິສັດ PTL Holding ຈຳກັດ ແລະກະລັດຖະບານ ກໍຄືຕາງໜ້າໂດຍກະຊວງການເງິນເປັນຜູ້ຖືຫຸ້ນຮ່ວມ, ເຊິ່ງວ່າທະນາຄານຄຳລາວເຮົາກໍຖືວ່າເປັນການຮວບຮວມເອົາຜູ້ບໍລິຫານລະດັບສູງຫັ້ນແຫຼະ ທີ່ມີປະສົບການ, ມີຄວາມຮູ້ຄວາມສາມາດ ເຂົ້າມາຮ່ວມກັນເພື່ອພັດທະນາສ້າງທຸລະກິດຄຳຂອງ ສປປ ລາວ ໃຫ້ເກີດຂຶ້ນ. ເມື່ອມີທະນາຄານຄຳເກີດຂຶ້ນມາ, ເຮົາຮຽກຮ້ອງເຖິງຄວາມເປັນມາດຕະຖານ. ສະນັ້ນ ການທີ່ທ່ານໄປຊື້ຄຳຢູ່ທະນາຄານຄຳລາວ ຫຼື ທ່ານຈະໄປຝາກຄຳຢູ່ທະນາຄານຄຳລາວ, ສິ່ງທຳອິດທະນາຄານຄຳລາວເຮັດແມ່ນຫຍັງ? ກວດຄຸນນະພາບຄຳຂອງພວກທ່ານກ່ອນ ວ່າມັນໄດ້ມາດຕະຖານຫຼືບໍ່ ກ່ອນຊິໄປຕິດຊິງວ່າມັນຈັກກຣາມ ຈັກບາດ ຈັກກິໂລ. ສະນັ້ນ ຫົວໃຈສຳຄັນນີ້ເຮັດໃຫ້ຜູ້ທີ່ສະສົມຄຳ, ປະຊາຊົນທົ່ວໄປ, ລວມທັງນິຕິບຸກຄົນຕ່າງໆ ແຫຼະ ມີຄວາມຕື່ນຕົວຫຼາຍຂຶ້ນໃນມາດຕະຖານຄຳ. ມາດຕະຖານຄຳນີ້ 99.99 ມັນແມ່ນຫຍັງແທ້? ແລ້ວກະຄວາມເຕັມຂອງຄຳວ່າ 15 ກຣາມ ມັນບໍ່ແມ່ນບາດໜຶ່ງ, ຍົກຕົວຢ່າງຊະເນາະ, 15 ຈຸດປາຍກຣາມ ມັນຈຶ່ງແມ່ນບາດໜຶ່ງ. ອັນນີ້ແມ່ນສິ່ງທີ່ຜ່ານມາເຮົາບໍ່ເຄີຍຮູ້. ທະນາຄານຄຳເກີດຂຶ້ນມາເປັນສິ່ງໃໝ່, ສະນັ້ນເຮົາຕ້ອງພັດທະນານິຕິກຳເພື່ອຄຸ້ມຄອງ, ລວມທັງຄວາມຮູ້ຄວາມສາມາດຂອງຜູ້ຄຸ້ມຄອງເອງ ຕ້ອງໄດ້ພັດທະນາໄປພ້ອມໆກັນ ເພື່ອເຮັດແນວໃດໃຫ້ທະນາຄານຄຳເມື່ອຍົກລະດັບຕົວເອງຂຶ້ນເປັນພາກພື້ນ ຫຼື ສາກົນ ມີມາດຕະຖານແລ້ວ, ຜູ້ຄຸ້ມຄອງເອງກໍຕ້ອງພັດທະນາຕົວເອງຂຶ້ນມາ ເພື່ອເຮັດໃຫ້ການຄຸ້ມຄອງຄຽງຄູ່ກັບການພັດທະນາທຸລະກິດຄຳ ຫຼື ທະນາຄານຄຳນີ້ໄປຄຽງຄູ່ກັນໄດ້. ເບື້ອງ ທລ ເຮົາເອງ ຜ່ານມາບໍ່ມີນິຕິກຳເພື່ອຄຸ້ມຄອງທະນາຄານຄຳສະເພາະ, ເຮົາກໍອອກມາເພື່ອຄຸ້ມຄອງທະນາຄານຄຳສະເພາະ, ແຕ່ນິຕິກຳນີ້ເອງກໍຕ້ອງມີການພັດທະນາຕໍ່ໄປໃນຕໍ່ໜ້າ ເພື່ອເຮັດແນວໃດໃຫ້ທຸລະກຳຕ່າງໆທີ່ເກີດຂຶ້ນ ຫຼື ຜະລິດຕະພັນຕ່າງໆທີ່ເກີດຂຶ້ນຂອງທະນາຄານຄຳລາວນີ້ ສາມາດມີການຄຸ້ມຄອງໄດ້ຢ່າງມີຄວາມໝັ້ນຄົງ. ທະນາຄານຄຳລາວເກີດຂຶ້ນໃນໄລຍະທີ່ມີຄວາມສຳຄັນທີ່ສຸດ. ສປປ ລາວເຮົາກໍຫາກໍຄົບຮອບ 50 ປີ, ມີທະນາຄານຄຳລາວຄົບຮອບ 1 ປີ ແລ້ວກຳລັງຊິກ້າວເຂົ້າສູ່ມາດຕະຖານສາກົນ ກໍຄືຈາກສະມາຄົມຕະຫຼາດຄຳສິງກະໂປ, ເຊິ່ງເຮັດໃຫ້ລາວເຮົາມີແຜນທີ່ຢູ່ໃນຕະຫຼາດຄຳຂອງໂລກ. ສະນັ້ນ ເມື່ອເຮົາໄດ້ມາດຕະຖານຄຳ LBMA ເຂົ້າມາ ຈະເຮັດໃຫ້ທຸລະກິດຄຳຂອງລາວເຮົາປ່ຽນແປງໄປເລີຍ. ຈາກສິ່ງທີ່ເຮົາຊົມໃຊ້ຢູ່ພາຍໃນ ຫຼື ພາກພື້ນໃກ້ໆນີ້ ກາຍເປັນວ່າທົ່ວໂລກຊິຮູ້ຈັກຄຳລາວ, ຊຶ່ງເປັນຫົວໃຈສຳຄັນຂອງທຸກຢ່າງທີ່ເຮົາກຳລັງເວົ້າເຖິງ. ຖືວ່າເປັນຄັ້ງທຳອິດຂອງ ສປປ ລາວເຮົາ ທີ່ວ່າມີຄວາມທະເຍີທະຍານ, ມີວິໄສທັດທີ່ຈະກ້າວໄປສູ່ ຫຼືວ່າເປັນສະມາຊິກຂອງ LBMA. ສະນັ້ນ 1 ປີຜ່ານມາກໍໄດ້ພິສູດແລ້ວ, ເຮົາເຮັດແທ້ທຳຈິງ. ຖືວ່າໝາກຜົນທີ່ເຮົາໄດ້ຮັບນີ້ ພາຍໃນ 1 ປີ ຖືວ່າຄ່ອນຂ້າງໄວ ແລະ ໄວຫຼາຍ, ຍ້ອນວ່າໄດ້ຮັບການສະໜັບສະໜູນຈາກທາງພາກລັດ ແລະ ເອກະຊົນເອງ. ສະນັ້ນ ເຊື່ອໝັ້ນວ່າໃນອີກມໍ່ໆນີ້ 1 ປີຕໍ່ໜ້າ 5 ປີຕໍ່ໜ້າ ເມື່ອເຮົາມາເວົ້າເຖິງທະນາຄານຄຳລາວນີ້ນະ, ເຮົາຊິເຫັນໝາກຜົນໃໝ່ທີ່ໃຫຍ່ກວ່າເກົ່າ ແລະ ເປັນມາດຕະຖານຄຳລາວທີ່ເຮົາມີຄວາມພາກພູມໃຈໃນອະນາຄົດ. ຂໍຂອບໃຈ. ດ້ວຍວິໄສທັດຂອງພັກ ແລະ ລັດຖະບານແຫ່ງ ສປປ ລາວ, ພ້ອມທ່າແຮງດ້ານຊັບພະຍາກອນ, ການສ້າງຕັ້ງທະນາຄານຄຳໃນ ສປປ ລາວ, ສ້າງການສຳຮອງຄວາມໝັ້ນຄົງທາງດ້ານການເງິນ, ການຄັງ ແລະ ສ້າງສະຖຽນລະພາບທາງດ້ານເສດຖະກິດຂອງປະເທດ. ປະເທດລາວເປັນປະເທດທີ່ມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ຄຳ ແລະ ເປັນຈຸດທີ່ຕັ້ງພູມິສາດທາງດ້ານຍຸດທະສາດທີ່ສຳຄັນ, ມີການສະສົມ, ຈັດການ ແລະ ບໍລິຫານຊັບພະຍາກອນແຮ່ຄຳ ທີ່ຈະສາມາດຍົກລະດັບສະຖານະພາບຂອງປະເທດໄດ້. ສິ່ງທີ່ເປັນກຸນແຈສຳຄັນໄດ້ແກ່ ແຮ່ຄຳທີ່ຍັງບໍ່ໄດ້ຖືກຂຸດຄົ້ນ, ເຊິ່ງເປັນທ່າແຮງໃນການເຕີບໂຕທາງດ້ານເສດຖະກິດ. ສປປ ລາວ ເປັນໜຶ່ງໃນປະເທດອັນດັບຕົ້ນໆຂອງໂລກ ດ້ານການຂຸດຄົ້ນ ແລະ ຜະລິດຄຳເປັນອັນດັບ 6 ໃນອາຊີ ແລະ ອັນດັບ 3 ຂອງອາຊຽນ. ຜ່ານການສຳຫຼວດເບື້ອງຕົ້ນ, ເຊິ່ງຄາດຄະເນວ່າມີແຮ່ຄຳທີ່ຍັງບໍ່ໄດ້ຖືກຂຸດຄົ້ນປະມານ 500 ຫາ 1000 ໂຕນ. ເຊິ່ງເມື່ອໄດ້ຮັບການສຳຫຼວດ ແລະ ຫາກໄດ້ຮັບການອອກໃບຢັ້ງຢືນບົດລາຍງານ ເຊິ່ງຮັບຮອງຈາກສາກົນ, ໂດຍສະເພາະໜ່ວຍງານສຶກສາສຳຫຼວດບໍ່ແຮ່ທີ່ກ່ຽວຂ້ອງແລ້ວນັ້ນ, ຈະສາມາດຕີມູນຄ່າມາເພີ່ມທະວີປະລິມານຄັງສຳຮອງພາຍໃນປະເທດໄດ້ເຖິງ 50 ຫາ 76 ຕື້ໂດລາສະຫະລັດ. ນີ້ເປັນການສ້າງຄັງສຳຮອງຄວາມໝັ້ນຄົງດ້ານການເງິນ, ການຄັງ, ເພື່ອສະພາບຄ່ອງ ແລະ ເພີ່ມຂີດຄວາມສາມາດໃຫ້ແກ່ລັດຖະບານຂອງປະເທດ, ຫຼຸດຜ່ອນການເພິ່ງພາແຫຼ່ງທຶນຈາກຕ່າງປະເທດ. ພ້ອມນີ້ຍັງສາມາດນຳໃຊ້ເຂົ້າໃນການພັດທະນາບັນດາໂຄງການຍຸດທະສາດດ້ານພື້ນຖານໂຄງລ່າງ, ກະສິກຳ ແລະ ອຸດສາຫະກຳ. ໜຶ່ງໃນຫົວໃຈສຳຄັນສຳລັບໝາກຜົນສຳເລັດຂອງທະນາຄານຄຳລາວ, Lao Bullion Bank ແມ່ນການທ້ອນໂຮມສະສົມຄຳ ແລະ ແຮ່ຄຳ ເພື່ອນຳມາເປັນທຶນສຳຮອງ ແລະ ສະພາບຄ່ອງຂອງ ສປປ ລາວ ຜ່ານກົນໄກການບໍລິການທະນາຄານຄຳ, ເຊິ່ງມີຜະລິດຕະພັນທີ່ຫຼາກຫຼາຍໃຫ້ແກ່ລູກຄ້າ ເຊັ່ນ ບັນຊີຝາກຄຳ, ສິນເຊື່ອຄຳ ແລະ ເງິນກູ້, ການເກັບຮັກສາຄຳ ແລະ ການຢັ້ງຢືນຮັບຮອງມາດຕະຖານຄຸນນະພາບຄຳລະດັບສາກົນ. ບັນດາຄຳທີ່ໄດ້ຮັບການສະສົມສຳຮອງເຂົ້າມາໃນທະນາຄານຄຳ ຈະຊ່ວຍຍົກລະດັບ, ສ້າງສະຖຽນລະພາບ, ຄ້ຳປະກັນໃຫ້ແກ່ສະກຸນເງິນກີບແຂງຄ່າຂຶ້ນ, ເປັນທີ່ຍອມຮັບຈາກສະກຸນເງິນ Non-Convertible ກາຍເປັນ Convertible Currency ທີ່ສາມາດແລກປ່ຽນໄດ້ໃນຕະຫຼາດສາກົນ. ໂດຍການເປັນຄູ່ຮ່ວມມືກັບບໍລິສັດຊັ້ນນຳຂອງໂລກທີ່ມີປະສົບການຫຼາຍກວ່າ 100 ປີດ້ານການຄ້າ ແລະ ທຸລະກິດຄຳ, ວັດຖຸມີຄ່າ ເຊັ່ນ ບໍລິສັດ StoneX ທີ່ມີມາດຕະຖານ ແລະ ເຕັກໂນໂລຊີທີ່ທັນສະໄໝ ໃນການຢັ້ງຢືນມາດຕະຖານຄຸນນະພາບຄຳໄດ້ໃນລະດັບຂັ້ນສະມາຄົມຕະຫຼາດຄຳບູລຽນລອນດອນ London Bullion Market Association LBMA ທີ່ເປັນຄຸນນະພາບມາດຕະຖານລະດັບສາກົນທີ່ທົ່ວໂລກຮັບຮອງຍອມຮັບ, ຈຶ່ງເຮັດໃຫ້ທະນາຄານຄຳລາວຈະສາມາດດຶງດູດຜູ້ຊື້ ແລະ ຜູ້ຂາຍຄຳຈາກພາກພື້ນ ແລະ ສາກົນ, ເພີ່ມທະວີກະຕຸ້ນກິດຈະກຳທາງດ້ານເສດຖະກິດ, ສ້າງວຽກເຮັດງານທຳ ແລະ ຊຸກຍູ້ພັດທະນາຂະແໜງການທ່ອງທ່ຽວ, ໂດຍການມີນັກທ່ອງທ່ຽວເຂົ້າມາຢ້ຽມຢາມ ສປປ ລາວ ແລະ ຊື້ຄຳທີ່ທົ່ວສາກົນຍອມຮັບໃນລາຄາທີ່ແຂ່ງຂັນໄດ້, ປະກອບສ່ວນເຂົ້າໃນການພັດທະນາຂະແໜງການບໍລິການການເງິນທີ່ທັນສະໄໝ, ເນື່ອງຈາກ ສປປ ລາວ ຍັງບໍ່ທັນໄດ້ມີການສ້າງຕັ້ງໂຮງກັ່ນ ແລະ ຫຼອມຄຳ, ເຮັດໃຫ້ແຮ່ຄຳທີ່ຖືກຂຸດຄົ້ນໄດ້ຜ່ານມານັ້ນ ບໍ່ໄດ້ຮັບການເພີ່ມມູນຄ່າຜ່ານການສະກັດ ແລະ ຫຼອມໃຫ້ມີຄວາມບໍລິສຸດສູງ 99.99% ໄດ້ ແລະ ບໍ່ໄດ້ຖືກຢັ້ງຢືນຄຸນນະພາບໃຫ້ໄດ້ຕາມມາດຕະຖານສາກົນ LBMA. ດ້ວຍເຫດນີ້, ການສ້າງໂຮງກັ່ນ ແລະ ຫຼອມຄຳພາຍໃນປະເທດຈຶ່ງມີຄວາມຈຳເປັນ, ເຊິ່ງຄາດວ່າຈະສາມາດສະກັດ, ຫຼອມ ແລະ ຜະລິດຄຳໄດ້ໃນປະລິມານ 10 ຫາ 30 ໂຕນ ຫຼື ທຽບເທົ່າກັບມູນຄ່າປະລິມານ 2 ຕື້ໂດລາສະຫະລັດຕໍ່ປີ. ເຊິ່ງຄຳທີ່ໄດ້ມາຈາກໂຮງກັ່ນ ແລະ ຫຼອມຄຳນີ້ ຈະໄດ້ຖືກຢັ້ງຢືນຮັບຮອງ ແລະ ຍົກລະດັບຄຸນນະພາບໃຫ້ໄດ້ຕາມມາດຕະຖານສາກົນ LBMA, ສາມາດແລກປ່ຽນຊື້ຂາຍ ແລະ ດຳເນີນທຸລະກຳໄດ້ໃນຕະຫຼາດໂລກ. ອີກທັງຍັງຈະເພີ່ມທະວີມູນຄ່າເສດຖະກິດຂອງປະເທດ GDP ໃຫ້ນັບມື້ນັບຂະຫຍາຍຕົວ. ອີງໃສ່ແນວຄິດວິໄສທັດຂອງພັກ ແລະ ລັດຖະບານແຫ່ງ ສປປ ລາວ ທີ່ມີຄວາມຕັ້ງໃຈຢາກສ້າງຕັ້ງທະນາຄານຄຳຂຶ້ນ, ທັງນີ້ກໍເພື່ອຢາກຮັບປະກັນຄວາມໝັ້ນຄົງທາງດ້ານການເງິນ, ທາງດ້ານການຄັງ ແລະ ຄ່າເງິນກີບ, ສ້າງສະຖຽນລະພາບໃຫ້ເສດຖະກິດລາວໃຫ້ມີຄວາມໝັ້ນຄົງ, ບໍ່ວ່າໃນປັດຈຸບັນ ຫຼື ອະນາຄົດ. ບໍລິສັດ PTL Holding ມີທຸລະກິດທີ່ຫຼາກຫຼາຍ ແລະ ມີເຄືອຂ່າຍທີ່ກວ້າງຂວາງ, ມີປະສົບການຫຼາຍກວ່າ 45 ປີ. ຜົນງານທີ່ພົ້ນເດັ່ນກໍເຫັນໄດ້ເຖິງການບໍລິການຜ່ານກິດຈະກຳຫົວຄ່ຳ ກໍຄືບໍລິສັດ Petroleum Trading ກໍຄືປ້ຳ Plus ທີ່ພວກທ່ານເຫັນຫັ້ນ, ບໍລິສັດສິດທິໂລຈິສຕິກ ທ່າບົກ ທ່ານາແລ້ງ. ເຫັນໄດ້ເຖິງວ່າພວກເຮົາເອງເປັນໂຄງການໜຶ່ງທີ່ໄດ້ຮັບການສະໜັບສະໜູນແຫຼ່ງທຶນຈາກອົງການການເງິນສາກົນ, ເຊິ່ງເປັນໂຄງການດຽວໃນ ສປປ ລາວ ແລະ ເປັນໂຄງການໃຫຍ່ທີ່ສຸດຢູ່ໃນອາຊຽນທີ່ໄດ້ຮັບແຫຼ່ງທຶນຈາກ IFC ນັ້ນ, ຄຽງຂ້າງກັບລັດຖະບານລາວໃນການພັດທະນາເສດຖະກິດສັງຄົມມາໂດຍຕະຫຼອດ. ລັດຖະບານລາວຈຶ່ງໄດ້ເລືອກເອົາກຸ່ມ PTL Holding ມາພັດທະນາທະນາຄານຄຳໃຫ້ກາຍເປັນແຫຼ່ງສຳຮອງຄວາມໝັ້ນຄົງຂອງຊາດ ໃນປັດຈຸບັນ ແລະ ສືບໄປໃນອະນາຄົດ, ເປັນກຸນແຈສຳຄັນໃນການປົດລັອກສະພາບຄ່ອງຂອງອຸດສາຫະກຳຄຳນັບມື້ນັບຫຼາຍຂຶ້ນ. ສປປ ລາວຂອງພວກເຮົານີ້ ມີອຸດສາຫະກຳຄຳ, ມີການຜະລິດຄຳ, ມີການຊື້ຂາຍຄຳມາເປັນເວລາຍາວນານຫຼາຍສິບປີ. ແຕ່ວ່າຄຳຢູ່ໃນ ສປປ ລາວ ສ່ວນໃຫຍ່ແມ່ນຄຳທີ່ບໍ່ໄດ້ຄຸນນະພາບ 99.99. ແລະ ບໍ່ຖືກການບໍລິຫານຈັດການທີ່ຖືກຕ້ອງໃນມາດຕະຖານ LBMA ເຊິ່ງວ່າພວກເຮົາເຂົ້າມາໃນອຸດສາຫະກຳນີ້ ສ້າງຕັ້ງເປັນທະນາຄານຄຳຂຶ້ນມານີ້ ກໍເພື່ອວ່າເຮັດໃຫ້ກິດຈະກຳທີ່ມີຫຼາກຫຼາຍ ແລະ ໃຫ້ມັນຖືກຕ້ອງ ໃຫ້ໄດ້ມາດຕະຖານສາກົນ. ຂ້າພະເຈົ້າກໍຫວັງເປັນຢ່າງຍິ່ງວ່າທະນາຄານຄຳລາວນີ້ຈະສາມາດປະກອບສ່ວນຕາມນະໂຍບາຍຂອງພັກຂອງລັດ ໃນການຂັບເຄື່ອນການພັດທະນາອຸດສາຫະກຳຂອງລາວນີ້ ກໍຄືວັດຖຸມີຄ່າພາຍໃນປະເທດ ໃຫ້ມີການຂະຫຍາຍຕົວກ້າວຂຶ້ນສູ່ລະບົບສາກົນ. ສະບາຍດີ, ຂ້າພະເຈົ້າຊື່ ບຸນຄຳ ວໍລະຈິດ ເປັນຜູ້ວ່າທະນາຄານແຫ່ງ ສປປ ລາວ. ທະນາຄານຄຳໄດ້ຈັດຕັ້ງປະຕິບັດ ຫຼືວ່າສ້າງຕັ້ງມາຄົບຮອບ 1 ປີ ເປັນທະນາຄານຄຳທຳອິດຢູ່ ສປປ ລາວ ຂອງພວກເຮົາ, ກໍເປັນທາງເລືອກໃໝ່ໃນການລົງທຶນທາງດ້ານການເງິນ, ເຊິ່ງວ່າຜ່ານການຈັດຕັ້ງປະຕິບັດ ເຫັນວ່າສັງຄົມໃຫ້ຄວາມສົນໃຈ ແລະກະຕອບຮັບທັງພາຍໃນ ແລະ ຕ່າງປະເທດດີພໍສົມຄວນ. ທະນາຄານຄຳລາວນີ້ຖືວ່າໄດ້ດຳເນີນການພາຍໃຕ້ກົດໝາຍຂອງທະນາຄານທຸລະກິດ, ຍ້ອນວ່າເຮົາບໍ່ທັນໄດ້ມີກົດໝາຍສະເພາະກ່ຽວກັບທະນາຄານຄຳ. ວ່າຊັ້ນ ໃນຕໍ່ໜ້າມັນມີຄວາມຈຳເປັນວ່າພວກເຮົາຍັງຈະຕ້ອງໄດ້ສຶກສາລະອຽດເພີ່ມເຕີມ, ສົມທົບກັບພາກສ່ວນກ່ຽວຂ້ອງ ກໍຄືບົດຮຽນຂອງສາກົນໃນການຄົ້ນຄວ້າກ່ຽວກັບທະນາຄານທຸລະກິດ ຫຼືວ່າທະນາຄານຄຳນີ້. ອັນນີ້ຈະເປັນແຜນການໃນຕໍ່ໜ້າທີ່ພວກເຮົາຈະຕ້ອງໄດ້ເລັ່ງຈັດຕັ້ງປະຕິບັດ. ໃນນາມທີ່ຄະນະບໍລິຫານງານຂອງທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍມາຍັງຄະນະບໍລິຫານງານ ແລະ ພະນັກງານຂອງທະນາຄານຄຳລາວ ເນື່ອງໃນໂອກາດຄົບຮອບ 1 ປີໃນການສ້າງຕັ້ງທະນາຄານ ແລະ ກໍອວຍພອນມາຍັງຄະນະບໍລິຫານ ແລະ ພະນັກງານທັງໝົດຂອງທະນາຄານຄຳລາວ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ວຽກງານ, ການປະກອບສ່ວນໃນການພັດທະນາເສດຖະກິດສັງຄົມແຫ່ງຊາດ. ຂ້າພະເຈົ້າກໍຫວັງເປັນຢ່າງຍິ່ງວ່າທະນາຄານຄຳລາວນີ້ຈະສາມາດປະກອບສ່ວນຕາມນະໂຍບາຍຂອງພັກຂອງລັດ ໃນການຂັບເຄື່ອນການພັດທະນາອຸດສາຫະກຳຂອງລາວນີ້ ກໍຄືວັດຖຸມີຄ່າພາຍໃນປະເທດ ໃຫ້ມີການຂະຫຍາຍຕົວກ້າວຂຶ້ນສູ່ລະບົບສາກົນ ແລະ ສາມາດສ້າງມູນຄ່າເພີ່ມໃນຂະບວນຕະຫຼາດຄຳ ເພື່ອໃຫ້ກາຍເປັນອີກແຫຼ່ງລາຍຮັບໜຶ່ງເຂົ້າໃນງົບປະມານຂອງລັດ. ຂອບໃຈຫຼາຍໆ.